ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ປູຊາ ລະພະເຕ ປູຊັງ ວັນທະນັງ ປະຕິວັນທະນັນຕິ. ນະບັດນີ້ ອາດຕະມາພາບຈະໄດ້ສະແດງພະສັດທຳມະເທດສະໜາ ເພື່ອສະເຫຼີມສະຫຼອງສັດທາ ອອກຕົນຍາດໂຍມ ຜູ້ໃຫ້ການອຸປະຖຳບຳລຸງ ຄ້ຳຈຸນພະພຸດທະສາສະໜາ ສ້າງສາວັດວາອາຮາມ. ຂໍໃຫ້ທ່ານທັງຫຼາຍຈົ່ງຕັ້ງຈິດສະດັບຮັບຟັງເປັນລຳດັບສືບຕໍ່ໄປ. ຍາດໂຍມທັງຫຼາຍ, ດັ່ງທີ່ອາດຕະມາພາບໄດ້ຕັ້ງກະທູ້ທຳຂຶ້ນໃນເບື້ອງຕົ້ນວ່າ ປູຊາ ລະພະເຕ ປູຊັງ ວັນທະນັງ ປະຕິວັນທະນັງ. ການບູຊາຍ່ອມໄດ້ການບູຊາຕອບ, ການໄຫວ້ຍ່ອມໄດ້ການໄຫວ້ຕອບ. ນັ້ນໝາຍເຖິງວ່າ ຖ້າຫາກວ່າເຮົາເຮັດຄວາມດີ ບູຊາຜູ້ອື່ນ, ຜູ້ອື່ນກໍຈະບູຊາເຮົາ. ຖ້າຫາກວ່າເຮົາໄຫວ້ຜູ້ອື່ນ, ຜູ້ອື່ນກໍຈະໄຫວ້ເຮົາ. ຖ້າຫາກວ່າເຮົາເຮັດຄຸນງາມຄວາມດີຕໍ່ຜູ້ອື່ນ, ຜູ້ອື່ນກໍຈະເຮັດຄຸນງາມຄວາມດີຕອບ. ອັນນີ້ເປັນຫຼັກການງ່າຍໆ. ໃນທາງກັບກັນ, ຖ້າຫາກວ່າຍາດໂຍມຢາກໃຫ້ຄົນອື່ນດ່າ ກໍບໍ່ຍາກ, ເຫັນໜ້າຜູ້ໃດກໍດ່າ, ເຂົາເຈົ້າກໍດ່າຕອບທັນທີ. ອັນນີ້ເອີ້ນວ່າໄດ້ຜົນທັນຕາ, ບໍ່ເຊື່ອກໍລອງເບິ່ງເນາະ. ສະນັ້ນ ມື້ນີ້ ຍາດໂຍມທັງຫຼາຍ, ເຮົາມາຮ່ວມກັນໂມທະນາທານ ຕັ້ງກອງພົນສົງ ພະອາຈານ ພົມມາດ ມະນີວົງ. ຂໍ້ທີໜຶ່ງ ແລະ ແມ່ນເຮົາຈະໄດ້ມາຍົກຍໍສັນລະເສີນຄຸນຂອງພະອາຈານ ທີ່ນຳພາອອກຕົນຍາດໂຍມສ້າງສາພັດທະນາວັດວາອາຮາມ ຍົກຂຶ້ນຈາກເປັນພະທຳມະດາຕາມຮີດ 12 ຄອງ 14 ແລະ ແມ່ນຍົກຂຶ້ນເປັນພະສຳເລັດເນາະ, ພະສຳເລັດ ພົງສະຫວັນ ມາດມະນີວົງ. ອັນນີ້ເອີ້ນວ່າຍົກຍໍສັນລະເສີນ ເລື່ອນຍົດເລື່ອນຊັ້ນ ໂດຍການຫົດສົງ ມີລາບເງິນລາບຄຳເນາະ ແລະ ເອົານ້ຳຈາກທິດທັງສີ່ມາຫົດສົງ. ແນ່ ມື້ນີ້ກໍຊິໜາວແດ່ຈັກໜ່ອຍເນາະ, ພະອາຈານໃນທ່າມກາງສາຍລົມເນາະ, ກໍຖືວ່າເອີ້ນວ່າໃຫ້ຊາບຊຶ້ງເຂົ້າໄປໃນຈິດໃນໃຈພຸ້ນ ພະອາຈານເນາະ. ແຕ່ກໍບໍ່ເປັນຫຍັງ, ເປັນຄວາມເຍືອກເຢັນແຫ່ງຈິດແຫ່ງໃຈ, ຫຼາຍຄົນເຢັນກໍເລີຍຢາກໜາວຈັກໜ່ອຍເນາະ. ກໍຖືວ່າເປັນການຖວາຍຄວາມຍົກຍ້ອງສັນລະເສີນຄູບາອາຈານ ຜູ້ສ້າງຄຸນງາມຄວາມດີແກ່ພະພຸດທະສາສະໜາ. ອົງສົມເດັດພະສຳມາສຳພຸດທະເຈົ້າເພິ່ນມີຫຼັກການໜຶ່ງໃນການປົກຄອງ, ນິກຄັນເຫ ນິກຄັນຫາລະຫັງ ປັກຄັນເຫ ປັກຄັນຫາລະຫັງ, ຂົ່ມບຸກຄົນທີ່ຄວນຂົ່ມ, ຍົກຍ້ອງບຸກຄົນທີ່ຄວນຍົກຍ້ອງ. ເອີ້ນວ່າຂົ່ມຄົນບໍ່ດີ, ຍົກຍ້ອງຄົນດີ, ສັນລະເສີນຄົນດີ, ຮັກສາຄົນດີ, ໃຫ້ສັງຄົມເຮົາມີແຕ່ຄົນດີ. ຜູ້ໃດເປັນຄົນດີແລ້ວແມ່ນຮັກສາໄວ້ດີໆ, ຢ່າປະຢ່າຖິ້ມເຂົາເນາະ. ຜູ້ໃດທີ່ບໍ່ດີກໍຕ້ອງໝັ່ນສຶກສາອົບຮົມຕັກເຕືອນກັນ. ຖ້າຫາກວ່າສອງເທື່ອສາມເທື່ອ ກໍຈຳເປັນຕ້ອງເຮັດຕາມກົດລະບຽບ. ນັ້ນຄືຫຼັກຂອງການປົກຄອງທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ວາງໄວ້. ອີກຢ່າງໜຶ່ງ ຍາດໂຍມທັງຫຼາຍ, ອົງສົມເດັດພະສຳມາສຳພຸດທະເຈົ້າໄດ້ຕັດໄວ້ວ່າ ອະມານະປະທາຢີ ລະພະເຕ ມະນາປັງ, ການຖວາຍເຄື່ອງຊອບໃຈ, ສິ່ງຂອງຊອບໃຈ ຍ່ອມໄດ້ຂອງຊອບໃຈ. ຍາດໂຍມທັງຫຼາຍໄດ້ຖວາຍຍົດ, ໄດ້ຖວາຍການເລື່ອນຊັ້ນໃຫ້ຄະນະຄູບາອາຈານ, ໂດຍສະເພາະແມ່ນພະອາຈານ ພົງສະຫວັນນີ້ເນາະ. ເມື່ອເຮົາໄດ້ຖວາຍຍົດຖວາຍສັກ, ເກີດພົບໃດຊາດໃດ ເຮົາກໍຈະມີຍົດມີສັກໃນການດຳລົງຊີວິດຢູ່ເນາະ. ຕາບໃດທີ່ຍັງບໍ່ໄດ້ເຂົ້າສູ່ເມືອງແກ້ວຄືພະນິບພານ, ເຮົາກໍຈະໄດ້ມີຍົດມີສັກ, ໄປໝ່ອງໃດກໍມີຄົນນັບໜ້າຖືຕາມ. ອັນນີ້ຖືວ່າເປັນອານິສົງຢ່າງໜຶ່ງ. ອີກຢ່າງໜຶ່ງ ຍາດໂຍມທັງຫຼາຍ, ອົງສົມເດັດພະສຳມາສຳພຸດທະເຈົ້າໄດ້ຕັດໄວ້ວ່າ ນະສັດຈາ ວັດສະໂລ ໂຫຕິ ນະສັດຈາ ໂຫຕິ ພຣາມະໂນ ກຳມຸນາ ວັດສະໂລ ໂຫຕິ ກຳມຸນາ ໂຫຕິ ພຣາມະໂນ. ຄົນເຮົານັ້ນຈະປະເສີດ ຈະເລວ ຊົ່ວຊາມ ບໍ່ແມ່ນຂຶ້ນກັບຊາດກຳເນີດ, ແຕ່ຈະປະເສີດ ຈະເລວຊາມ ເພາະການກະທຳ. ສະນັ້ນ ຄຸນງາມຄວາມດີທີ່ຄູບາອາຈານໄດ້ສ້າງມານີ້ ບໍ່ແມ່ນດ້ວຍຫຍັງ ດ້ວຍອຳນາດຂອງຊາດຕະກູນ ດ້ວຍອຳນາດຂອງຊາດກຳເນີດ ແຕ່ດ້ວຍອຳນາດຂອງການກະທຳ ການລົງມືທຳເປັນທີ່ປະຈັກ ໃຫ້ຍາດໂຍມທັງຫຼາຍໄດ້ຮັບຮູ້ໄດ້ຊາບ ຊຶ່ງເປັນປະຈັກແກ່ສາຍຕາມວນຊົນທົ່ວໆໄປ. ສະນັ້ນ ອອກຕົນຍາດໂຍມທັງຫຼາຍ ຜູ້ໃດທີ່ເກີດໃນຕະກູນບໍ່ດີ ທຸກຍາກເຂັນໃຈ ຫຼືວ່າອັບປະຍົດອົດສູປານໃດກໍຕາມ, ແຕ່ວ່າສິ່ງທີ່ຈະຊູເຮົາໄປສູ່ຄຸນງາມຄວາມດີ ກໍຄືບຸນກຸສົນ ແລະ ກໍເຮັດໃຫ້ຍົກສະຖານະຂອງຕົວເອງຂຶ້ນ. ບໍ່ເປັນຫຍັງ ອອກຕົນຍາດໂຍມ ບຸນລົດທັບແລ້ວຫັ້ນ ດີກວ່າແນວອື່ນທັບເນາະ ຍອດຊໍ່ຟ້າທັບກໍບໍ່ເປັນຫຍັງດອກເນາະ ບໍ່ເປັນຫຍັງຕິ ອອກຕົນຍາດໂຍມເນາະ ຂໍໃຫ້ໄປໝ່ອງໃດກັນບຸນລົດທັບເນາະ. ສະແດງວ່າບຸນແຮງເດ້ນີ້ເນາະ ຈົນຕັ້ງບໍ່ຢູ່ ຈົນລົ້ມໃນບຸນກໍໄດ້. ອັນນີ້ກໍຖືວ່າເປັນສິ່ງໜຶ່ງທີ່ສາມາດຈະຄ້ຳຈຸນໃຫ້ຄອບຄົວທີ່ດີຢູ່ແລ້ວຍິ່ງດີຂຶ້ນ ແລະ ຄອບຄົວທີ່ຍັງທຸກຍາກຢູ່ກໍຈະເລີນຂຶ້ນ ຢ່າງໜ້ອຍກໍຈະເລີນທາງດ້ານຈິດດ້ານໃຈເປັນອັນດັບເບື້ອງຕົ້ນເນາະ. ຕໍ່ມາແລ້ວມັນເຮົາຖວາຍຫຍັງ? ຖວາຍຫ້ອງນ້ຳເນາະ. ການຖວາຍຫ້ອງນ້ຳຖືວ່າເປັນອານິສົງໃຫຍ່ເນາະ. ຜູ້ໃດເຂົ້າມາວັດມາວານີ້ ບໍ່ແມ່ນຖາມຫາອາຈານພົງເດ້ ລົງມາຈາກລົດເມແລ້ວບໍ່ຖາມຫາອາຈານພົງເດ້ ຮັລໂຫຼ ບໍ່ຖາມຫາຍາທ່ານອົງນັ້ນ ບໍ່ຖາມຫາຍາທ່ານອົງນີ້ເດ້ ແຕ່ຖາມຫາຫ້ອງນ້ຳ ພະອາຈານຫ້ອງນ້ຳຢູ່ໃສເດ້. ສະແດງວ່າຫ້ອງນ້ຳມາກ່ອນໜ້າຂອງຄູບາອາຈານອີກເນາະ ຕ້ອງມາປົດທຸກກັນກ່ອນ. ສະນັ້ນ ຜູ້ໃດສ້າງຫ້ອງນ້ຳ ຖືວ່າເປັນຜູ້ທີ່ປົດທຸກໃຫ້ກັບຄົນອື່ນ. ສະນັ້ນ ເມື່ອເຮົາມີຄວາມທຸກ ຄວາມທຸກເຫຼົ່ານັ້ນກໍຈະຖືກປົດໄປເຊັ່ນດຽວກັນເນາະ. ຜູ້ໃດຖວາຍຫ້ອງນ້ຳນີ້ ຖືວ່າເປັນການສ້າງອານິສົງ ເກີດພົບໃດຊາດໃດ ຕາບໃດທີ່ຍັງບໍ່ໄດ້ເຂົ້າເຖິງເມືອງແກ້ວ ຄືພະນິບພານ ກໍຈະມີສຸຂະພາບພະລານາໄມແຂງແຮງເນາະ ເຮັດອັນໃດກໍຫາຍຈາກໂລກໄພໄຂ້ເຈັບ ອາຍຸຍືນຍາວ ຄືຈັ່ງພະໂມກຂະລາດ ອາຍຸ 120 ປີ ແລະ ແມ່ນເຄີຍຖວາຍຫ້ອງນ້ຳມາກ່ອນ. ນະ ພາສາບາລີວ່າເວັດຈະກຸດີ ເວັດຈະກຸຕິ ນະ ພາສາລາວວ່າວິດເນາະ. ວິດນີ້ອາດຕະມາສັນນິຖານວ່າມາຈາກພາສາບາລີນີ້ແຫຼະ ມາຈາກເວຈະນະ ອິກັບເອເປັນອັນດຽວກັນ ກໍເລີຍເປັນອິ ກໍເລີຍເປັນວິດເນາະ ວິດ ເວັດຈະກຸດີ ຫຼືບາງຄົນກໍເອີ້ນວ່າຫ້ອງສຸຂາ ຫ້ອງນ້ຳນະ ຫຼືຫ້ອງສ້ວມ ແລ້ວແຕ່ຊິເອີ້ນ ແຕ່ທັງໝົດທັງມວນນັ້ນຄືສິ່ງທີ່ສາມາດປົດທຸກໄດ້ເນາະ. ຜູ້ໃດທີ່ມີຄວາມທຸກ ປົດບໍ່ໄດ້ຈັກເທື່ອ ກໍພະຍາຍາມ ເວລາມີການສ້າງຫ້ອງນ້ຳກໍໄປສ້າງ ຫຼືວ່າເປັນສັດທາສ້າງຫ້ອງນ້ຳ ຍິ່ງເປັນການດີ ສັດທາຍາດໂຍມທັງຫຼາຍເນາະ. ເວລາເຮົາເປັນທຸກໜັກໆເນາະ ປວດທ້ອງປວດໄສ້ນີ້ນະ ເອົາເງິນມາກອງປະເນີນເຖິງໆ ກໍບໍ່ຢາກໄດ້ໃນຕອນນັ້ນ ຢາກໄດ້ເຂົ້າຫ້ອງນ້ຳນະ. ຜູ້ໃດເຂົ້າຫ້ອງນ້ຳສ່ຳຂຶ້ນສະຫວັນນະ. ສະນັ້ນຖືວ່າເປັນບ່ອນສ້າງສະຫວັນຢ່າງໜຶ່ງ ຈັ່ງແມ່ນມີແຮງໂລດໄດ້ເຂົ້າໄປຫັ້ນເນາະ. ອັນນີ້ກໍຂໍອະໄພເວົ້າຕາມຄວາມເປັນຈິງ. ຕໍ່ມາແລ້ວເຮົາໄດ້ຖວາຍປະຕູໂຂງ ສັດທາຍາດໂຍມທັງຫຼາຍ ຜູ້ທີ່ຖວາຍປະຕູໂຂງ ກໍຖືວ່າເປັນການຖວາຍຊຸມປະຕູທາງບຸນເນາະ. ຜູ້ໃດທີ່ຈະເຂົ້າ ຜູ້ໃດທີ່ຈະມາວັດ ກໍແມ່ນຜ່ານປະຕູໂຂງກ່ອນ ເອີ້ນວ່າຊັ້ນທີໜຶ່ງຂອງທາງບຸນ ກໍຄືປະຕູໂຂງນີ້ເນາະ ຫຼືຊຸມປະຕູ ຊຶ່ງເຮົາຈະໄດ້ຍົກຍອດສໍ້ຟ້າກັນເປັນອັນດັບສືບຕໍ່ໄປ. ເອີ້ນວ່າສ້າງປະຕູສະຫວັນເນາະ. ຜູ້ໃດທີ່ຈະເຂົ້າມາກໍແມ່ນຕ້ອງຜ່ານເຮົາກ່ອນວ່າຊັ້ນ. ເຈົ້າພາບປະຕູໂຂງແມ່ນເພິ່ນໄດ້ບຸນກ່ອນໝູ່ເນາະ. ຜູ້ໃດຊິມາເຂົ້າເຮັດບຸນເຮັດທານ ຖວາຍນັ້ນຖວາຍນີ້ ແມ່ນເຈົ້າພາບປະຕູໂຂງນີ້ໄດ້ບຸນກ່ອນໝູ່. ແລະທີ່ສຳຄັນ ຍາດໂຍມທັງຫຼາຍ ຊຸມປະຕູແຕ່ລະປະຕູນີ້ມີເທວະດາຮັກສາເດ້ເນາະ. ພູດຜີປີສາດ ຜູ້ເປັນມິດສາທິດຖິ ຈະເຂົ້າມາສູ່ເຂດວັດວາອາຮາມນີ້ ຕ້ອງຜ່ານເທວະດາຮັກສາປະຕູກ່ອນ. ເຊັ່ນຄັ້ງໜຶ່ງ ອະນາຖະປິນດິກະເສດຖີເນາະ ຖວາຍທານແກ່ພະພຸດທະເຈົ້າພ້ອມດ້ວຍເຫຼົ່າສາວົກເນາະ ຈົນຕົວເອງບໍ່ມີເງິນມີຄຳ ເອີ້ນວ່າຖວາຍເກີນໄປນະ ແລະກະເສດຖະກິດບໍ່ດີແດ່ ອະນາຖະປິນດິກະເສດຖີກໍເລີຍທຸກ. ເທວະດາຢູ່ຊຸມປະຕູກໍເລີຍໄປເວົ້າໃຫ້ວ່າ ເສດຖີນີ້ທານບໍ່ເບິ່ງຊັບສິນຂອງຕົນເອງ ບໍ່ເບິ່ງກຳລັງຂອງຕົນເອງ ແລະກະຖືກ ເສດຖີສັ່ງສອນໄປເນາະ. ຫຼືອີກເລື່ອງໜຶ່ງກໍຄືເລື່ອງຂອງນາງກິນຈະມານາວິກາ ອັນນີ້ທີ່ປອງຮ້າຍພະພຸດທະເຈົ້າເນາະ ແລະກໍເລື່ອງຂອງນາງປັດຕະຈາລາໝູ່ນີ້ເນາະ ເມື່ອເປັນບ້າ ຜົວຕາຍ ລູກຕາຍ ຄອບຄົວຕາຍ ເປັນບ້າເດີນເຂົ້າວັດ ກໍຖືກເທວະດາຫ້າມໄວ້ ເທວະດາຢູ່ຊຸມປະຕູຫັ້ນເນາະ. ສະນັ້ນແລ້ວ ໃນແຕ່ລະຊຸມປະຕູນີ້ມີເທວະດາຮັກສາຢູ່. ອອກຕົນຍາດໂຍມທັງຫຼາຍ ນີ້ຄືຜູ້ທີ່ຄຸ້ມກັນວັດວາອາຮາມເນາະ. ເຮົາທັງຫຼາຍທີ່ໄດ້ສ້າງປະຕູໂຂງ ກໍຖືວ່າໄດ້ສ້າງໃບໜ້າໃຫ້ກັບວັດວາສາສະໜາ. ຜູ້ໃດຈະໄປໃສມາໃສ ແມ່ນຈະຜ່ານປະຕູໂຂງກ່ອນ. ອັນນີ້ຖືວ່າເກີດພົບໃດຊາດໃດ ໃຫ້ເປັນຜູ້ທີ່ມີໜ້າມີຕາ ມີຍົດສັກບໍລິວານ ເປັນທີ່ນັບໜ້າຖືຕາຂອງຄົນທັງຫຼາຍ ເປັນທີ່ຢຳເກງຂອງຄົນທັງຫຼາຍທີ່ພົບເຫັນ ບໍ່ແມ່ນເປັນທີ່ລັງກຽດ ບໍ່ແມ່ນເປັນທີ່ຊັງເນາະ. ອັນນີ້ຄືອານິສົງຂອງການສ້າງປະຕູໂຂງ. ສະນັ້ນ ອອກຕົນຍາດໂຍມທັງຫຼາຍ ໃນມື້ນີ້ເຮົາມາໄດ້ສ້າງບຸນກຸສົນ ອີກສ່ວນໜຶ່ງແມ່ນໄດ້ຖວາຍຍອດສໍ້ຟ້າເນາະ. ຜູ້ໃດໄດ້ຖວາຍຍອດສໍ້ຟ້າ ຫຼືວ່າໄດ້ຊັກຈູງຍອດສໍ້ຟ້າຂຶ້ນໄປເຖິງຍອດປະຕູໂຂງມື້ນີ້ ຂໍໃຫ້ເຮົາໄດ້ຮັບສິ່ງທີ່ເອີ້ນວ່າສຸດຍອດເນາະ. ກິນກະກິນສຸດຍອດ ດື່ມກະດື່ມສຸດຍອດເນາະ ນອນກະນອນສຸດຍອດ ມີແຕ່ສຸດຍອດ ເຄື່ອງຜ້າອາພອນ ເຄື່ອງນຸ່ງຫົ່ມ ໃຫ້ໄດ້ແຕ່ສຸດຍອດເນາະ. ຄັນໄດ້ສາມີກໍໃຫ້ໄດ້ສາມີສຸດຍອດ ນີ້ ຄັນໄດ້ພັນລະຍາກໍໃຫ້ໄດ້ພັນລະຍາແບບສຸດຍອດເນາະ ມີແຕ່ສຸດຍອດໄດ໋. ຄັນໄດ້ຄູບາອາຈານທີ່ເຄົາລົບນັບຖື ກໍໄດ້ຄູບາອາຈານສຸດຍອດຄືກັນ. ເອີ້ນວ່າທຸກຢ່າງໃຫ້ສຸດເນາະ. ເຖິງຊາດນີ້ອາດຈະບໍ່ສຸດຍອດຫຼາຍຢ່າງ ແຕ່ວ່າຊາດໜ້າອາດຕະມາມອງວ່າສຸດຍອດແນ່ນອນ. ແຕ່ມື້ນີ້ເຮົາມາສ້າງເຫດຂອງຄວາມສຸດຍອດ ຜົນຍ່ອມຈະສຸດຍອດແນ່ນອນເນາະ. ດັ່ງທີ່ອາດຕະມາພາບໄດ້ກ່າວໄວ້ໃນເບື້ອງຕົ້ນນັ້ນວ່າ ປູຊາ ລະພະເຕ ປູຊາ ວັນທະນັງ ປະຕິວັນທະນັງ ເນາະ ຖືວ່າເປັນການເຮັດຂອງດີຍ່ອມໄດ້ຂອງດີ ເຮັດຂອງເລີດຍ່ອມໄດ້ຂອງເລີດ ເຮັດຂອງປະເສີດຍ່ອມໄດ້ຂອງປະເສີດ. ສະນັ້ນ ສຸດທ້າຍນີ້ ອາດຕະມາພາບຂໍອະນຸໂມທະນານຳກຸສົນລະສັດທາຂອງສັດທາຍາດໂຍມທັງຫຼາຍ ທີ່ທານຊັບສິນເງິນຄຳຂອງຕົນເອງທີ່ຫາມາໄດ້ເຫື່ອແຮງ ຕະຫຼອດເຖິງຍົກມືອະນຸໂມທະນານຳ ກໍຂໍໃຫ້ໄດ້ບຸນເທົ່າໆກັນທຸກທ່ານທຸກຄົນ. ປາດຖະໜາສິ່ງໜຶ່ງປະການໃດ ກໍຂໍໃຫ້ໄດ້ອັນນັ້ນສົມຄວາມມຸ່ງມາດປາດຖະໜາທຸກປະການ. ໃຫ້ມີໂອກາດໃນການເຂົ້າວັດຟັງທຳ ເພື່ອນຳຕົນໃຫ້ພົ້ນຈາກທຸກ ເຖິງສຸກອັນໄພບູນ ກ່າວຄືມັກຜົນນິບພານ ຈົ່ງທຸກທ່ານທຸກຄົນເທີ້ນ. ສາ